ມາ ມັນຊິມາສອນວິທີເກັບນ້ຳຢາເຂົ້າເນາະ ເກັບນ້ຳຢາເຂົ້າໃນແອຄືນ. ຜູ້ໃດທີ່ອັນຢາກຍ້າຍແອ ຫຼືວ່າຢາກອັນມ້າງແອມ້ຽນໂດຍທີ່ບໍ່ເສຍນ້ຳຢາເນາະ. ເຄື່ອງບໍ່ຫຼາຍ ມີແຕ່ກະແຈຫົກຫຼ່ຽມກັບຫັນຫົວປິດວາວຕົວນີ້ອອກມາ. ສຳຄັນລະແມ່ນຕ້ອງ ຄອມຕ້ອງແລ່ນເດີ ເກັບຄືນບໍ່ໄດ້ ເພາະວ່າຄອມມັນແລ່ນແລ້ວມັນຊິສີດໄປ ແລ້ວນ້ຳຢາກັບຄືນມາ. ຂັ້ນຕອນທຳອິດນີ້ແມ່ນຕ້ອງໄດ້ອັດວາວນ້ອຍກ່ອນ ເບິ່ງເອົາໄວ້ເດີ ຜູ້ໃດທີ່ບໍ່ຢາກຈ້າງຊ່າງຫັ້ນນະ ອັດວາວໄວ້ ອັດປິດວາວນ້ອຍໄວ້ ອັດວາວແປັບນ້ອຍເດີ ຫຼືວ່າແປັບສີດ ຊ່າງເຂົາເອີ້ນກັນ. ອັດປັບ ເຮົາຊິຟັງສຽງມັນປະມານ 20 ວິ ນ້ຳຢາກັບມາຄືນແລ້ວ ເຮົາກໍປິດ ກະວ່າມັນດູດອອກເບິດແລ້ວກໍປິດແປັບກັບໂລດນີ້. ປິດແລ້ວລະ ປິດໄຟ. ຫຼັງຈາກເກັບນ້ຳຢາເຂົ້າຄືນແລ້ວ ມ້າງໂລດແຫຼະບາດນີ້ ມາເບິ່ງວ່າມັນຊິມີນ້ຳຢາຄ້າງບໍ່. ຖ້າເຮົາບໍ່ເຮັດລະບົບນ້ຳຢາກັບຄືນນີ້ແມ່ນເສຍນ້ຳຢາຖິ້ມຊື່ໆ ໄປຫາຊ່າງ ຊ່າງບາຍອີກ ຈັ່ງໃດກໍວ່າຊ່າງກິນຫົວອີກ. ເກັບນ້ຳຢາແລ້ວກໍມ້າງໂລດເດ້ ນີ້ ບໍ່ເຫຼືອຈັກດີໂລດນ້ຳຢາ ເພາະວ່າມັນກັບເຂົ້າມາໃນຖັງນີ້. ມ້າງແປັບກໍບໍ່ຍັງຫຍັງໂລດເດ້. ຮຽບຮ້ອຍ ມ້າງໄດ້. ເປັນເທັກນິກເລັກໆນ້ອຍໆ ມາຝາກຄົນທີ່ຢາກຈະມ້າງແອດ້ວຍຕົນເອງ ໂດຍທີ່ບໍ່ເສຍນ້ຳຢາເດີ.